ຜັກມົຍ ແມ່ກະບອກ. ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາອີກຄັ້ງ. ສຳລັບວັນນີ້ຂ້ອຍກະຍັງຢູ່ບ້ານນີ້ແຫຼະ ບໍ່ໄດ້ໄປໃສ ເພາະວ່າມື້ເຊົ້ານີ້ກະຝົນຕົກ ກະເລີຍຕັດສິນໃຈພັກຜ່ອນຊະ ບໍ່ໄດ້ເຂົ້າປ່າ ຫຼືວ່າເຂົ້າໄຮ່ເນາະ. ແລະ ວັນນີ້ເຮົາຊິພາມາເບິ່ງ ອັນນັ້ນ ງົວຂອງພໍ່ບ່າວເປືອກ ທີ່ມັນຕົກຂຸມ ມັນຕາຍ. ອັນນີ້ເຂົາກຳລັງບໍລິຫານຢູ່ທ່ານ້ຳນີ້ແຫຼະເນາະ. ໂອເຄ ມີແຕ່ເຮົາຊິພາໄປເບິ່ງນຳກັນເລີຍເນາະ. ງົວນີ້ແມ່ນງົວໂຕແມ່ ງົວນີ້ໃຫຍ່ສຸດ ມັນເກີດລູກນີ້ສີ່ຫ້າຄັ້ງແລ້ວ. ບ່າວປອກກຳລັງລ້າງແຜ່ຢາງ ເພາະວ່າເຮົາຈະເອົາຊີ້ນມາໃສ່ແຜ່ຢາງອັນນີ້. ບ່າວເປືອກດັງຖ້າໄວ້ຢູ່ນີ້ເລີຍ. ເຮັດກະຢູ່ໃນກະລາງເຮືອນນີ້ແຫຼະ. ເຮົາຫາມເອົາມາຢູ່ກະລາງເຮືອນແລ້ວ ແມ່ນແຕ່ເຮົາຊິບໍລິຫານຢູ່ນີ້ແຫຼະ ຕາມເຈົ້າຂອງເພິ່ນເນາະ ເພິ່ນໃຫ້ເຮັດແນວໃດກະເຮົາເຮັດເນາະ. ອັນນີ້ແມ່ນໄສ້ອ່ອນເຮົາປີ້ງ ເພິ່ນກຳລັງຕຳໝາກເຜັດ ເພື່ອເຮັດແຈ່ວ. ອັນນີ້ແຫຼະຊີ້ນທີ່ເຮົາປີ້ງນະ ແລ້ວກະຂົ້ວເຂົ້າ ເຮັດເຂົ້າຂົ້ວເອົາເນາະ ໃສ່ແຈ່ວ. ຊີ້ນກະມີສອງເຫຼັກປີ້ງຫັ້ນ ແລ້ວກະໃສ່ຕັນ. ອັນນີ້ແມ່ນບີ ບີຄົມໆເລີຍບາດນີ້ ເຮັດແຈ່ວບີ. ສ່ວນເພຍນີ້ບໍ່ມີເນາະ ບໍ່ໄດ້ເອົາເພຍ ເຮົາລ້າງອອກເບິດເລີຍ. ບີນີ້ເຮົາຕົ້ມຮຽບຮ້ອຍເນາະ ມັນສຸກແລ້ວ. ເຮົາປອດໂທລະສັບໄປສ່ອງຄລິບ. ຕຳຂ່າ. ໃສ່ເລີຍປະ. ຕຸ້ຍເຮັດຕົວນີ້ ຕົວນີ້ເຮັດໄລ. ນ້ຳບີ ໃສ່ເກືອແປ້ງນົວກ່ອນ. ໄດ້. ເອີຍ. ໃສ່ຂ່າອີກອັນນີ້. ໃສ່ແຈງເດ້ ແຈງທຳມະດາ. ໃສ່ເບິດເລີຍ. ໃສ່ເລີຍ ແຈງ ເອີ ບໍ່ ແຈ່ວບໍ່ພໍ. ເອີ ໃສ່ຂ່າຫຼາຍ. ໃສ່ເຂົ້າຂົ້ວເລີຍ. ໃສ່ເບິດ ໃສ່ເບິດເລີຍ. ໂອ້ ນ້ຳໜ້ອຍອີ່ຫຼີ ຕ້ອງໄດ້ເຕີມນ້ຳອີກ ເຕີມນ້ຳອີກ. ຕ້ອງໃຫ້ ຄົນເລີຍ ຄົນເລີຍ ຄົນໃຫ້ມັນເຂົ້າກັນ. ກະເວ ກະລະບໍ່ໄດ້ກອກກູເລີຍ ກະເວດາ. ເອີ ກຳຊາຍະຕາຍັງຫຼັງລະຍັງ. ແຈ່ວ ອຳລຳ ອຳລຳ ຄົມ ໆ ຢາໃຫ້ດູດແຈ່ວ ແຈ່ວໄມ່ໄດ້ ໂອເຄ. ອັນລືບເຮົາຕົ້ມສຸກຮຽບຮ້ອຍ. ປະຈຳໄປກະຕຸກອຸດັງໃຫ້ກິນດອນ. ດັກ ດັກ ແມ່ນ ຄົນກັນເລີຍ. ເອົາ ກິນດອກ ຍາງ ຍາງ ຍາງ. ຈຸດແຈ່ວດາວກິນປັງດູ. ເອົາຄຳແລກກ່ອນພີ່ນ້ອງເອີຍ. ກິນກັບເຂົ້າ. ມາ ມາ ພີ່ນ້ອງທຸກຄົນ. ໃສ່ຕັນນີ້ກິນນຳຫຼັງ. ກິນເຫຼົ້າ. ພໍດີພຽງຕັບເລີຍແຈ່ວ ບໍ່ເຫຼືອ ບໍ່ເຫຼືອຊ້ຳ. ໂອ້ ມາແຈ່ວນອນເລີຍກ່ອນ. ຍາດກັນເລີຍ ບໍ່ພໍ. ຫຼັງຈາກເຮົາກິນທີ່ເຮົາປີ້ງແລ້ວ ເຮົາກະບໍລິຫານໃຫ້ສຳເລັດເລີຍ. ເຮົາຊິຍັດໃສ່ໝໍ້ ແລ້ວກະຕົ້ມ. ຕອນແລງຈັກໜ້ອຍຈຶ່ງຄ່ອຍແບ່ງ ແບ່ງໃຫ້ທົ່ວໝູ່ບ້ານ ແບ່ງຄອບຄົວລະເລັກຄອບຄົວລະນ້ອຍ ເພາະວ່າທາງເຈົ້າຂອງເພິ່ນ ຫຼືວ່າພໍ່ຂອງບ່າວເປືອງ ເພິ່ນກະໄດ້ເອົາຕາມທີ່ເພິ່ນເອົາຫັ້ນແຫຼະເນາະ ຕາມເໝາະສົມ. ເຫຼືອນັ້ນກະແບ່ງຍາດຕິພີ່ນ້ອງ. ໂອເຄທຸກຄົນ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເລີຍເນາະ ການພາມາເບິ່ງການເຮັດອັນນັ້ນງົວຂອງພໍ່ບ່າວເປືອງເນາະ ກະຖືວ່າຍັງບໍ່ທັນສຳເລັດເທື່ອເນາະ ມີແຕ່ຕອນແລງເຮົາຍັງແບ່ງກັນເນາະ ຊີ້ນທີ່ເຮົາຕົ້ມຫັ້ນແຫຼະເນາະ. ແລ້ວກະສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເລີຍເນາະ ຕ້ອງຂໍຂອບອົກຂອບໃຈ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງຂ້ອຍ ກໍຢ່າລືມກົດໄລ້ ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ແລ້ວກໍຢາກອວຍໄຊພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງລ່ຳລວຍລ່ຳລວຍ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ແລ້ວກໍຂໍຂອບໃຈຫຼາຍໆ.